ໃສລູກນີ້? ເຮົາວ່າມື້ແລງວ່າຊິນອນນີ້ ແລ້ວກະຢ້ານວ່າ ໂອ້ຍ. ເປີດພາບມາອີກທີກະຢູ່ກັບນ້ອງໜວດຄືເກົ່າຄືເດີມພີ່ນ້ອງເອີຍ ເພີ່ມເຕີມ ອາດຊິປ່ຽນເຂດພີ່ນ້ອງເອີຍເນາະ ເປັນເຂດໃໝ່ພີ່ນ້ອງເອີຍເນາະ ແຕ່ກະຢູ່ໃນໝູ່ບ້ານດຽວກັນເນາະພີ່ນ້ອງ ບ້ານເທີມ ແຕ່ກະເປັນພີ່ນ້ອງດຽວກັບລາພອນ ນ້ອງພອນເພິ່ນແຫຼະພີ່ນ້ອງເນາະ ເປັນພີ່ນ້ອງດຽວກັນ ແລ້ວກະເປັນລູກຂອງນ້າບ່າວບໍ ຈັ່ງວ່າຈັ່ງໃດເນາະ ຕອນນີ້ລຸງໜວດກະຍັງບໍ່ແນ່ໃຈເນາະພີ່ນ້ອງ ມີແຕ່ວ່າເພິ່ນ ເພາະວ່າເມື່ອວານນີ້ຕອນທີ່ວ່າລຸງໜວດເຂົ້າມາໄຖ ເອີຍ ບໍ່ແມ່ນມາໄຖ ມາຖ່າຍຕອນທີ່ວ່າອ້າຍເພິ່ນເນາະ ຂໍອະນຸຍາດອ້າຍ ຮຽກອ້າຍເພິ່ນ ອ້າຍເພິ່ນໄຖນາພີ່ນ້ອງເນາະ ໄຖນາໃຫ້ທາງອັນລາພອນ ຫຼືວ່າພອນຄຳດຳເມື່ອວານນີ້ແຫຼະພີ່ນ້ອງ ຄົນນັ້ນນະຊິເປັນພໍ່ເພິ່ນເນາະ ເພາະວ່າລຸງໜວດກໍໄດ້ຖາມທາງລາພອນວ່າລູກນ້າບ່າວເນາະພີ່ນ້ອງ ເພິ່ນວ່າເປັນຄົນນັ້ນ ເພາະວ່າ ເອົ້າ ລຸງໜວດກໍບໍ່ແນ່ໃຈກັນພີ່ນ້ອງເນາະ ດຽວຈັ່ງໃດກະໄປຖາມໄປໄຖ່ໄປເບິ່ງໄປຊົມກັນເນາະພີ່ນ້ອງ ເຮືອນເພິ່ນກະນີ້ພີ່ນ້ອງ ຢູ່ຂ້າງຫຼັງນີ້ເດີ ສະພາບເຮືອນຊານກະຢ່າງທີ່ເຫັນເນາະພີ່ນ້ອງເນາະ ກະຈັກຊິວ່າຈັ່ງໃດໄດ້ເນາະ ເບິ່ງກະຄືຊິໜັກໜ່ວງທະລວງໃນກັນເດ້ພີ່ນ້ອງເອີຍ ເອົາ ເປີດພາບມາອີກທີ ໂທ້ ສາວງາມປະຈຳໝູ່ບ້ານເວີຍເນາະ ສະບາຍດີ ໂດຍ ໂດຍ ສະບາຍດີ ເອົ້າ ເມື່ອກ່ອນເຈົ້າໄປຢູ່ໃສມາແຕ່ໃສນີ້ນະ? ເຮົາຢູ່ວຽງ ຢູ່ວຽງ ໂດຍ ໂອ້ ເຈົ້າໄປເຮັດວຽກຫຍັງຫັ້ນນະ? ເຮັດວຽກຮ້ານອາຫານ ຮະ? ເຮັດວຽກຮ້ານອາຫານ ຮ້ານອາຫານ ໂດຍ ໂອ້ ຢູ່ໂຊນໃດຂອງວຽງ? ຢູ່ດົງນາໂຊກ ນາໂຊກ ໂດຍ ມາໄດ້ຈັກມື້ລະ? ຫາກະມາມື້ນີ້ ມາມື້ນີ້ ໂດຍ ໃໝ່ໆ ຮ້ອນໆ ເລີຍ ໂດຍ ອໍ ແລະ ເຈົ້າກັບພອນຄຳກັບລາພອນນີ້ ເຈົ້າເປັນແບບດຽວ ເປັນຫຍັງກັນ? ຂ້ອຍເປັນຫຼານລາພອນ ຮະ? ຂ້ອຍເປັນຫຼານລາພອນ ຫຼານ? ໂດຍ ໂອ້ ໄດ້ ເຈົ້ານີ້ເປັນລູກຂອງອ້າຍລາວບໍ? ບໍ່ ຂ້ອຍເປັນລູກແມ່ລາວ ເປັນເອື້ອຍພໍ່ຂ້ອຍເດ້ ເຮີ້ຍ ເຈົ້າກໍຕ້ອງເປັນເອື້ອຍນ້ອງກັນນະ ເອື້ອຍນ້ອງກັນ ແມ່ນ ເຈົ້າເປັນເອື້ອຍນ້ອງ ແຕ່ວ່າຄົນລະພໍ່ຄົນລະແມ່ ໂດຍ ບໍ່ແມ່ນຫຼານ ຖ້າເປັນຫຼານນະ ເຈົ້າຕ້ອງເປັນລູກຂອງເອື້ອຍລາວ ມັນຈັ່ງຊິຖືກຄຳວ່າຫຼານເນາະ ໂດຍ ເນາະ ລາວອາດຊິເຂົ້າໃຈຜິດພີ່ນ້ອງເອີຍເນາະ ໂອ້ ອັນນີ້ບໍ່ເຮືອນເຈົ້ານະ? ໂດຍ ປາໂທ້ ພີ່ນ້ອງເອີຍ ເຮືອນເພິ່ນຢູ່ ຂໍອະນຸຍາດຖາມຊື່ເຈົ້າ ຊື່ຫຍັງນະ? ຊື່ພັນ ຊື່ສີພັນ ຊື່ພັນ ຊື່ພັນ ໂດຍ ພັນ ພັນຊື່ໆ ໂດຍ ໂອ້ ອາຍຸຈັກປີລູກ? 14 14 ໂດຍ ໂອ້ ອາຍຸ 14 ປີພີ່ນ້ອງເອີຍ ອາຍຸນ້ອຍກວ່າລູກລຸງໜວດອີກ ນ້ອງແປ້ງອາຍຸ 17 ຍ່າງ 18 ເພິ່ນອາຍຸ 14 ແຕ່ວ່າເພິ່ນຄົນທີ່ອາດຊິໂຕໃຫຍ່ກວ່າລູກລຸງໜວດພີ່ນ້ອງ ແຕ່ວ່າພຽງແຕ່ວ່າລູກລຸງໜວດຊິສູງກວ່າເພິ່ນຫຼາຍ ພຽງແຕ່ວ່າເພິ່ນອາດຊິບໍ່ໄດ້ອວບຄືນ້ອງເພິ່ນເນາະ ຂໍອະນຸຍາດຮຽກວ່າອວບແລ້ວກັນ ເຂົາວ່າອ້ວນຢູ່ເພິ່ນຮ້າຍ ອັນນີ້ເຮືອນເຈົ້າ ພາລຸງໄປເບິ່ງແດ່ ໂດຍ ພີ່ນ້ອງເອີຍ ໂອ້ ມາແຕ່ວຽງໃໝ່ໆ ມາຮອດຈັກໂມງນະ? ມາຮອດ 8 ໂມງ ຮອດພະລານນະ ໂອ້ 8 ໂມງ 8 ໂມງເຊົ້າແມ່ນບໍ່? ໂດຍ ໂອ້ ພີ່ນ້ອງເອີຍ ເຮືອນນ້ອງເພິ່ນ ຟືນໄຟກໍບໍ່ມີເນາະ ໂດຍ ມັນປຽກເບິດເລີຍ ປາດໂທ້ ຢູ່ແບບ ປາດໂທ້ ຝົນຕົກ ຮຳ ໝ່ອງຫ້ອງຄົວ ອ້າວ ພີ່ນ້ອງເອີຍ ກໍບໍ່ໄດ້ທຳມະດາອີກ ເຂດນີ້ກໍໄດ້ເນາະ. ມື້ແລງນີ້ເຈົ້ານອນໃສລູກນີ້? ເຮົາວ່າມື້ແລງວ່າຊິນອນນີ້ ແລ້ວກະຢ້ານວ່ານອນບໍ່ໄດ້ ກໍເລີຍນອນເຮືອນແມ່ຕູ້ກ່ອນ. ອໍ ໂອ້ ຄຳວ່າຊິນອນນີ້ນີ້ດີນີ້ນີ້ ລຸງໜວດບໍ່ຢາກແນະນຳເດ້ນ້ອງເອີຍ ເພາະວ່າ ນະ ໂອ້ຍ ໂອ້ຍ ຕາຍ ໂອ້ ຫັກ ຫັກເອີ ປາດໂທ້ ໂຍບວ່າຊິນັ່ງ ຫງາຍຕຶ້ມເລີຍ. ຍັງນະລູກນ້ອຍ ເອີ ໂອ້ຍ ມຶງແນ່ນີ້ ຫັກບໍ່ ນີ້ພີ່ນ້ອງ ໂອ້ຍ ເຈັບຫຼັງເລີຍຂ້ອຍບາດນີ້. ໂອ້ຍ ຈະເບິ່ງຫຼັງຂ້ອຍແນ່ນີ້. ບໍ່ຕ້ອງຂໍໂທດໄດ້ດອກ ບໍ່ແມ່ນຄວາມຜິດຂອງເຈົ້າ. ພຸ້ນຊິຂໍໂທດ ເນາະ ມີແຕ່ຂ້ອຍຊິຂໍໂທດເຈົ້າ ເຮັດເຮືອນເຈົ້າເພ. ໃສ່ເບິ່ງຫາ ໂອ້ຍ ໄກຫົວໃຈຢູ່. ວ້າ ເວົ້າໄລ່ເວົ້າໄກຫົວໃຈ ໄກຫົວໃຈຢູ່. ຫຶ ອໍ ມັນດອກເບິດແລ້ວນີ້ເນາະ ຫັກເລີຍ. ບໍ່ໄດ້ເວົ້າ ໄດ້ເວົ້າລີຂຶ້ນບັດບໍ່ຫັກ ເຈົ້າຂຶ້ນບັດຫັກ. ເອົ້າ ຂ້ອຍກໍບໍ່ຮູ້ ລາວອາດຊິຢູ່ຫົວຄັນໄດ. ແມ່ນບໍ່ເນາະ? ໂດຍ ລາວບໍ່ໄດ້ຂຶ້ນບໍ່? ລາວຂຶ້ນ. ຮະ ເອົ້າ ຂຶ້ນກໍຂ້ອຍມານັ່ງ ຂ້ອຍຊິນັ່ງຢູ່ນີ້ ເຈົ້າກໍໄດ້ເນາະ. ເວົ້າລີນະ ງອຍຢູ່ຫົວຄັນໄດພີ້. ຂໍໂທດ. ໂອ້ຍ ໂອ້ ພີ່ນ້ອງເອີຍ ວ້າໂທ້ ອັນນີ້ເປັນເລື່ອງຈິງເດ້ພີ່ນ້ອງເອີຍ ທີ່ສາເຫດລຸງໜວດຕົກມື້ກີ້ນີ້ ເພາະວ່າລຸງໜວດວ່າຊິນັ່ງພີ່ນ້ອງເອີຍ. ລູກລະບ່າວ ນ້ອງພອນເພິ່ນເນາະ. ກຳລັງວ່າຊິຂຶ້ນວ່າຊິນັ່ງນຳນ້ອງ ວ່າຊິຖາມເນາະ. ໂອ້ຍ ລຸງໜວດເລີ່ມຢ້ານແລ້ວບາດນີ້ພີ່ນ້ອງເອີຍ. ລະວັງເອີ. ໂອ້ຍ ເອົາ ບໍ່ຂຶ້ນແລ້ວນະ ໄປ ລົງມາພີ້ ບໍ່ເອົາແລ້ວບາດນີ້ພີ່ນ້ອງເອີຍ. ລຸງໜວດເຈັບແລ້ວ ລຸງໜວດເຈັບແລ້ວ. ລົງໄດ້ຫວາ ຢ້ານ. ເອີຍ ນັ້ນໆໆ ໂອ້ຍ ຕົກອີກແລ້ວ ຕົກອີກແລ້ວ. ໂອ້ຍ ລົງບໍ່ໄດ້ລະ. ຄ່ອຍເດີຫຼ້າເດີ. ໂອ້ ຕອນແລກນະ ລຸງໜວດວ່າຊິຂຶ້ນໄປນັ່ງ ວ່າຊິແນະນຳ. ຍັງມີຄົນນອນຢູ່ບໍ່ຢູ່ນີ້ນະ? ໂດຍ ເພິ່ນວ່າເພິ່ນຊິນອນນີ້ ແຕ່ລຸງໜວດວ່າຊິຂຶ້ນໄປ ວ່າຊິແນະນຳວ່າບໍ່ໃຫ້ນ້ອງນອນນີ້ເດີມື້ແລງ. ຂຶ້ນໄປໂຍກວ່າຊິນັ່ງປຶບ ມັນເອນເລີຍທາງໜ້າ ຂ້ອຍມາຕຳພີ້. ໂອ້ຍ ດຽວໆ ຖ້າເມື່ອຍກ່ອນ ໃຈຫາຍໄປແລ້ວພີ່ນ້ອງເອີຍ. ວ້າ ເຕີ ເຮືອນ ຈັກຊິວ່າຈັ່ງໃດເນາະ ໜວດກະ ໂອ້ຍ ນີ້ຕົກໃຈບໍ່? ຕົກໃຈ ແລະ ຢ້ານອ້າຍເຈັບ ເນາະ. ໂດຍ ເຈັບຢູ່ ຫາກແຕ່ວ່າກໍບໍ່ ພີ້ມາຄາຕໍ່ພີ່ນ້ອງເອີຍ. ລຸງໜວດພົ້ງຈາກພຸ້ນມາຮອດຕໍ່ພີ້ເມື່ອກີ້ນີ້ພີ່ນ້ອງ. ອໍ ເພາະວ່າ ຄືໜຶ່ງເນາະ ເຮືອນໄຟນະ ເຮືອນເຈົ້າເນາະ ໄຟກໍບໍ່ມີເນາະ. ໂດຍ ອີ່ຫຍັງກໍບໍ່ມີສັກຢ່າງເລີຍແຫຼະ. ສົມມຸດວ່າເຈົ້າຊິນອນນີ້ນະ ລຸງໜວດນະບໍ່ແນະນຳເນາະ ເພາະວ່າຍັງອັນຕະລາຍ. ໂດຍ ອັນຕະລາຍຕໍ່ຕົວເຈົ້າເອງຫັ້ນແຫຼະເນາະ. ກະເລື່ອງຜີສາງນາງໄມ້ອາດຊິບໍ່ຢ້ານດອກເນາະ ແຕ່ກະຄືຢ້ານຄົນເນາະ. ໂດຍ ຄົນທີ່ວ່າເພິ່ນອາດຊິບໍ່ຫວັງດີຕໍ່ເຮົາເນາະ ເພາະວ່າຢູ່ໂຕຜູ້ດຽວ ແບບວ່າຄ້າຍໆແບບວ່າຜູ້ຍິງເນາະ ພີ່ນ້ອງ ໄປເຫັນ ໂອ້ຍ ຈັກຊິວ່າຈັ່ງໃດພີ່ນ້ອງ. ແລ້ວພໍ່ເຈົ້ານອນໃສຊະ? ລາວກໍນອນຢູ່ນີ້ ແຕ່ຕອນນີ້ລາວນອນໄຫ້ ເຮົາໄດ້ນອນຜູ້ດຽວ. ຕອນນີ້ລາວນອນໄຫ້. ໂດຍ ຄືວ່າງ່າຍ ພໍ່ເຈົ້ານອນຢູ່ໄຮ່ ເຈົ້ານອນຢູ່ເຮືອນ. ໂດຍ ໂອ້ ອັນຕະລາຍເດ້ພີ່ນ້ອງເນາະ ພໍ່ເພິ່ນໄປຢູ່ນາຢູ່ໄຮ່ເນາະ ລູກນອນຢູ່ຜູ້ດຽວ ມັນບໍ່ໄຫວປານໃດ. ໂອ້ ກະຊິຂຶ້ນນອນນຳແມ່ຕູ້ເນາະກ່ອນ. ໂດຍ ໂອ້ ຕາຍ ພໍ່ເຈົ້ານີ້ຄົນທີ່ໄຖນາມື້ວານນີ້ບໍ່? ໂດຍ ຄົນທີ່ໄຖນາໃຫ້ແມ່ຕູ້ເນາະ. ໂດຍ ແມ່ນແລ້ວ. ເພາະວ່າ ຖ້າວ່າ FC ຫຼາຍຄູ່ຫຼາຍຄົນເນາະ ທີ່ວ່າຕິດຕາມຊ່ອງລຸງໜວດຢູ່ ມື້ວານນີ້ ໂດຍ ມື້ວານນີ້ກໍໜ້າຊິເຫັນເນາະ ເພາະວ່າທາງລຸງໜວດກໍໄດ້ມາຖ່າຍຢູ່ ຕອນທີ່ພໍ່ເຈົ້າໄຖນາ ໂດຍ ເນາະ. ນັ້ນຄືພໍ່ເຈົ້າເນາະ. ອັນນີ້ເປັນທາງລູກສາວ. ແລ້ວເຈົ້າມີເອື້ອຍນ້ອງຈັກຄົນລູກ? ຂ້ອຍມີເອື້ອຍນ້ອງສອງ. ມີເອື້ອຍນ້ອງສອງຄົນ. ເຈົ້າເປັນຄົນທີເທົ່າໃດ? ຂ້ອຍເປັນຄົນທີໜຶ່ງ. ແລ້ວເຈົ້າເປັນລູກກົກ? ໂດຍ. ເຈົ້າໄປວຽງນີ້ຢູ່ໄດ້ຈັກປີຈັກເດືອນນະ? ໄປແຕ່ເດືອນ 8 ປີກາຍນີ້. ຫາຊິມາ? ໂດຍ. ໂອ້. ລະຮອດເດືອນ 5 ລະເຮົາກັບມາ ລະຫຼິ້ນສົງການແລ້ວ ລະກະລົງມາອີກ. ລະກະເຮົາຄິດວ່າເມື່ອຍ ລະກະເມືອພັກຜ່ອນກ່ອນ. ໂດຍ. ອັນເຈົ້າເຮັດວຽກນະ ເດືອນເທົ່າໃດລູກນະ? ເດືອນໜຶ່ງ 2 ລ້ານ. ເດືອນ 2 ລ້ານ. ໂດຍ. ໂອ້ ເຈົ້າມີເງິນເກັບເງິນຫຍັງສົ່ງມາໃຫ້ແມ່ໃຫ້ພໍ່ເຈົ້າຢູ່ບໍ່? ສົ່ງມາແລ້ວເຂົາກະຊື້ເຂົ້າກິນເບິດແລ້ວ. ອໍ ຊື້ເຂົ້າ. ໂດຍ. ແບບວ່າເຂົ້ານ້ຳຈ້ຳປານີ້ກະບໍ່ພໍຢູ່ພໍກິນເນາະ. ໂດຍ ບໍ່ພໍຢູ່ພໍກິນ ແລ້ວກະເຂົາໃຫ້ເຂົາລົງວຽງ. ອໍ ຄືທາງຄອບຄົວບໍ່ມີເຂົ້າກິນ ແລະ ທີນີ້ແຫຼະ ລາຍໄດ້ບໍ່ມີ ກໍເລີຍໃຫ້ທາງເຈົ້ານີ້ໄປຫາເຮັດວຽກ. ໂດຍ. ເພື່ອວ່າຊິໄດ້ເງິນມາຈຸນເຈືອຊື້ເຂົ້າຊື້ນ້ຳໃນຄອບຄົວ. ໂດຍ. ໂອ້ ໂອ້ ເນາະ ພີ່ນ້ອງເອີຍ ອາຍຸສ່ຳນີ້ ພີ່ນ້ອງເອີຍ ໜ້າແທນ ສະແດງວ່າໄປວຽງນີ້ຕັ້ງແຕ່ອາຍຸ 12 ຫຼື 13 ລູກ? ໄປວຽງຕັ້ງແຕ່ອາຍຸ 13 ປີ. ຢູ່ 13 ປີເນາະ. ໂດຍ. ເພາະວ່າເພິ່ນໄປໄດ້ປີປາຍເນາະ ຕອນນີ້ອາຍຸ 14 ພີ່ນ້ອງເອີຍ ປາດຕິໂຕ ອາຍຸ 13 ປີອອກຈາກບ້ານ ພີ່ນ້ອງເອີຍ ກະບໍ່ມີໃຜຢາກໄປດອກເນາະ ພຽງແຕ່ວ່າດ້ວຍຄວາມຈຳເປັນ ພີ່ນ້ອງເອີຍ ໂດຍ ດ້ວຍຄວາມຍາກລຳບາກ ເຂົ້າຂາດແລງ ແກງຂາດໝໍ້ເນາະ ບໍ່ຮູ້ວ່າ ແບັດສຳລອງເລີຍລູກ ຢູ່ພຸ້ນ ຢູ່ລົດ ມາກະແຈ ຍ້ອນວ່າເຂົ້າຂາດແລງ ແກງຂາດໝໍ້ເນາະ. ໂດຍ. ພີ່ນ້ອງເອີຍ ເນາະ ນ້ອງກໍຊິວ່າຈັ່ງໃດ ພີ່ນ້ອງເຫັນກໍນ້ຳຕາຊິໄຫຼນຳນ້ອງເພິ່ນຄືກັນເນາະ. ອັນໄມ້ໃນຕາລາງເຮືອນແມ່ຕູ້ນີ້ເປັນໄມ້ພໍ່ເຈົ້າບໍ່? ບໍ່. ເປັນອີກຄົນໜຶ່ງບໍ່? ໂດຍ. ພໍ່ເພິ່ນນອນເຝົ້າໄຮ່ເຝົ້າສວນເນາະ. ອັນວ່າເຈົ້າມາແຕ່ວຽງນີ້ ພໍ່ເຈົ້າເຫັນເຈົ້າແລ້ວບໍ່ມື້ນີ້? ບໍ່ ລາວບໍ່ເຫັນ ລາວວ່າ ຫວັງວ່າຊິໄປຮັບຂ້ອຍວານນີ້ ຄິດວ່າຂ້ອຍເມືອລະ ຂ້ອຍຍັງບໍ່ທັນເມືອ ຍັງເຮັດວຽກຢູ່ວານນີ້ນະ. ອໍ ມາຮອດມື້ນີ້ພໍ່ຍັງບໍ່ເຫັນໜ້າລູກຢູ່ວ່າລູກມາ. ໂດຍ. ໂອ້ ລາວຍັງຮູ້ເລີຍບໍ່ຕອນນີ້? ລາວກໍຍັງບໍ່ຮູ້ ເພາະວ່າເຮົາບໍ່ມີເງິນໂທຫາລາວ ເງິນບໍ່ມີຈັກກີບເລີຍ. ອໍ ແບບວ່າລູກມາແຕ່ວຽງ ພີ່ນ້ອງ ພໍ່ກໍທັນໄດ້ຮູ້ວ່າລູກມາ ເພາະວ່າມື້ວານນີ້ນະ ພໍ່ໄປຮັບ ແຕ່ວ່າລູກບັດບໍ່ໄດ້ມາມື້ວານ. ໂດຍ ແມ່ນແລ້ວ. ອໍ ກໍເລີຍກາຍເປັນວ່າ ພໍ່ກໍເລີຍຈັບຈຸດບໍ່ໄດ້ວ່າລູກຊິມາມື້ໃດ. ໂດຍ. ບັດທີນີ້ພໍລູກມາຮອດ ພໍ່ກໍບໍ່ທັນໄດ້ມາບ້ານ ພໍ່ມານອນໄຮ່. ໂດຍ. ໂອ້ ເນາະ ພີ່ນ້ອງເອີຍ ນີ້ແຫຼະເນາະ ຄວາມທຸກຄວາມຍາກ ເຂົ້າກັນແລງແກງກັນໝໍ້ ຕ້ອງຈາກຈອນກັນໄປຢູ່ຕ່າງຄົນຕ່າງຖິ່ນ ຕ່າງຄົນຕ່າງໄປເນາະ. ອາຍຸກໍຍັງບໍ່ໄດ້ຫຼາຍພີ່ນ້ອງເອີຍ ອາຍຸ 14 ປີ ໄປວຽງແຕ່ອາຍຸ 13 ປີເນາະ ເພື່ອວ່າໄປຫາເງິນມາຊື້ເຂົ້າໃຫ້ພໍ່ແມ່ນ້ອງຢູ່ບ້ານເນາະ. ໂດຍ. ຄັນບໍ່ໄປເດ້ກໍບໍ່ມີກິນ. ບໍ່ມີ. ແຕ່ລະເດືອນຈະຝາກມາໃຫ້ພໍ່ ເດືອນເທົ່າໃດລູກ? ບາງທີກໍ 2-3 ເດືອນຝາກເທື່ອດຽວ. ໂອ້. ເພາະວ່າເຮົາຫາເງິນກະບໍ່ຄ່ອຍໄດ້ປານໃດ. ໂດຍ ເນາະ ຫາເງິນກະຄື ຄືຮູ້ກັນເນາະ ເດືອນໜຶ່ງ 2 ລ້ານພີ່ນ້ອງ ເດືອນ 2 ລ້ານ ທີ່ຄ່າຫ້ອງຄ່າຫໍເນາະ. ໂດຍ. ຄ່າຢູ່ຄ່າກິນພີ່ນ້ອງເອີຍ ກໍຄືແຕ່ລະຄົນກໍຊິຮູ້ກັນນີ້ແຫຼະວ່າເປັນແນວໃດເນາະພີ່ນ້ອງເອີຍ ກໍເຂົ້າໃຈຢູ່ເນາະ ສ່ວນນີ້ກໍໄດ້ ກໍເອົາໃຈຊ່ອຍທັງນ້ອງເພິ່ນ ນ້ອງຊື່ພັນເນາະ. ໂດຍ ແມ່ນແລ້ວ. ນ້ອງເພິ່ນຊື່ພັນພີ່ນ້ອງເອີຍເນາະ ເປັນລູກເອື້ອຍລູກນ້ອງກັບຂອງນ້ອງພອນພີ່ນ້ອງເອີຍ ພໍ່ເພິ່ນເປັນນ້ອງຂອງແມ່ຂອງນ້ອງພອນເນາະ ເປັນນ້ອງ ເພາະວ່າໄດ້ຍິນທາງນ້ອງພອນວ່າ ເອີ້ນວ່ານ້າບ່າວພີ່ນ້ອງ ມື້ວານເພິ່ນ ນ້ອງພອນເພິ່ນເວົ້າໃຫ້ລຸງໜວດຟັງມື້ວານວ່າເປັນນ້າບ່າວເນາະ ແຕ່ວ່າລຸງໜວດບໍ່ໄດ້ຮູ້ວ່າເພິ່ນນະມີລູກສາວເພິ່ນໄປວຽງພີ່ນ້ອງເອີຍ. ໂດຍ. ຄືທີ່ລຸງໜວດຮູ້ ຄືວ່າເພິ່ນມາໄຖນາໃຫ້ທາງແມ່ຕູ້ມື້ວານເນາະ ໃຫ້ທາງອັນ ມື້ວານຫຼືມື້ຊືນວະ? ວານນີ້. ມື້ຊືນເນາະ. ມື້ຊືນ. ແມ່ນ ມື້ຊືນ ມື້ວານນີ້ດຳພີ່ນ້ອງເອີຍ. ໂດຍ. ຂໍອະໄພ ຂໍໂທດຂໍອະໄພນຳພີ່ນ້ອງເນາະ ທີ່ວ່າລຸງໜວດຈຳຜິດມື້ຜິດວັນພີ່ນ້ອງເອີຍ. ກະຄືຈຸດນັ້ນແຫຼະພີ່ນ້ອງເອີຍ ທີ່ວ່າລຸງໜວດຮູ້ ນ້ອງເພິ່ນກະໄປຈາກບ້ານຈາກເມືອງ ບໍ່ໄດ້ຢູ່ນຳພໍ່ນຳແມ່ ຕັ້ງອາຍຸກໍຍັງບໍ່ໄດ້ຫຼາຍ ເຫັນແລ້ວກໍອຸຕົນພີ່ນ້ອງເອີຍເນາະ. ລຸງໜວດກໍຄິດໃສ່ລູກລຸງໜວດພີ່ນ້ອງເອີຍ ແຕ່ວ່າລຸງໜວດກໍ ລູກໜວດຍັງວ່າໃຫຍ່ແລ້ວເນາະ ຢ່າງໜ້ອຍກໍ 17 ຍ່າງ 18 ແລ້ວພີ່ນ້ອງ. ລູກໜວດກໍຢູ່ວຽງຄືກັນ ເພິ່ນເຮັດວຽກຢູ່ວຽງ ລູກໜວດກໍໄດ້ຢູ່ອັນໄອເທັກ ຮ້ານອາຫານຢູ່ໄອເທັກພີ່ນ້ອງເອີຍ. ໂດຍ. ກະ ແຕ່ວ່າເພິ່ນບໍ່ໄດ້ອາຍຸນ້ອຍຈັ່ງຊີ້ ອັນນີ້ອາຍຸນ້ອຍດີ. ເຈົ້າເຄີຍເຂົ້າໂຮງຮຽນບໍ່? ເຂົ້າ. ຫ້ອງໃດ? ຈົບຫ້ອງ ປ.5 ແລ້ວກໍອອກ ບໍ່ມີເງິນຮຽນຕໍ່. ໂອ້ ຈົບຫ້ອງ ປ.5 ແລ້ວອອກ. ໂດຍ. ແລ້ວກະອອກຈາກໂຮງຮຽນແລ້ວໄປວຽງ. ໂດຍ. ໂອ້ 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 ເນາະ ພີ່ນ້ອງເອີຍ ໃນເຮືອນໃນຊານເຈົ້ານີ້ ຕອນນີ້ຄືຂາດແຄນຄືເລື່ອງເຂົ້າເນາະ. ໂດຍ. ທີ່ວ່າບໍ່ກຸ້ມຢູ່ກຸ້ມກິນເນາະ. ແຕ່ກໍວ່າຕັ້ງແຕ່ເຂົ້າມາກໍເລື່ອງເຮືອນເລື່ອງຊານກັບພີ່ນ້ອງເອີຍ ຄືຢ່າງທີ່ເຫັນເນາະ ສະພາບກໍແບບເລະຕຸ້ມເປະພີ່ນ້ອງເອີຍ. ລຸງໜວດຂຶ້ນໄປນີ້ກໍເຈັບເບິດ ລຸງໜວດມາມ້າງເຮືອນນ້ອງເພິ່ນ ໂອ້ຍ ຕາຍ. ບໍ່ເປັນຫຍັງ. ພີ່ນ້ອງເອີຍ ຈັກຊິໃຫ້ລຸງໜວດວ່າຈັ່ງໃດນີ້ນະ ເນາະ ນີ້ ພີ່ນ້ອງເອີຍ ໄມ້ ອັນນີ້ມັນດອກບໍ່ໄດ້ນີ້ ນີ້ ນີ້ພີ່ນ້ອງເອີຍ ນີ້ ນີ້ ມັນດອກຄັກດອກແນ່ດີເດ້ພີ່ນ້ອງເອີຍ ເນາະ. ວ້າໂຕ ອັນນີ້ຄືນວດໃສ່ເບິ່ງພາຍນອກເນາະ ຕົວເຮືອນຕົວຊານນ້ອງເພິ່ນເນາະພີ່ນ້ອງ ວ່າມັນເປັນແນວໃດພີ່ນ້ອງເອີຍ ແບບໃດ ນີ້ ເບິ່ງສະພາບເນາະ ກະພາບອາດຊິບໍ່ຈະແຈ້ງພີ່ນ້ອງເນາະ ມືດແດ່ ກະຂໍໂທດຂໍອະໄພນຳເນາະ ຄ່ຳພີ່ນ້ອງເອີຍ. ທາງນີ້ໄມ້ຄ້ຳເດ້ພີ່ນ້ອງເອີຍ ໄມ້ຄ້ຳໄວ້ນີ້ ທາງນີ້ນະ. ໂອ້ ເປັນເຮືອນນ້ຳເຊລອບສອງ ສອງເດ້ພີ່ນ້ອງເອີຍນີ້. ເນາະ ເອົາເນາະ ພີ່ນ້ອງກະ ເອົາ ມັນຄ່ຳມັນມືດແລ້ວເນາະ. ໂດຍ. ນ້ອງໜວດກະຊິຂໍຈົບຄລິບ ປິດຄລິບກ່ອນເນາະ ພີ່ນ້ອງເອີຍ. ນ້ອງໜວດກະບໍ່ມີແນວຝາກແນວຕ້ອນທາງນ້ອງເພິ່ນ. ໂດຍ. ນ້ອງໜວດກະເອົາເງິນໃຫ້ນ້ອງເພິ່ນຊື້ບັດເຕີມເງິນ ພີ່ນ້ອງເອີຍ ວ່າຊື້ຫຍັງກໍແລ້ວແຕ່ນ້ອງເພິ່ນເນາະ. ໂດຍ. ເພື່ອວ່າເງິນ 40 ພັນກີບເນາະ. ໂດຍ ຂອບໃຈ. ໂດຍ ໂດຍ ກະເປັນເງິນສ່ວນໂຕລຸງໜວດເນາະ ເປັນເງິນເລັກນ້ອຍ ນ້ຳໃຈເລັກນ້ອຍເນາະ ເພາະວ່າ ຂອບໃຈຫຼາຍໆ. ໂດຍເນາະ ສົງສານນ້ອງເພິ່ນ ພີ່ນ້ອງເອີຍ ໂຕເນາະ ມັນມືດແລ້ວເນາະ ລຸງໜວດຈະຂໍລ່ຳລາເລີຍເນາະ ໃຫ້ທາງ ໂດຍ ນ້ອງພັນ ໂດຍ ລ່ຳລາທັງພໍ່ແມ່ພີ່ນ້ອງ FC ແລ້ວກະທັງພໍ່ຕູ້ແມ່ຕູ້ເລີຍເນາະ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ ຂອບໃຈຫຼາຍໆເດີ. ໂດຍ ເອົາເນາະ ພີ່ນ້ອງ ກະສຳລັບເຄສນີ້ເນາະ ພີ່ນ້ອງ ກະຢາກຊິວ່າຈັ່ງໃດ ພີ່ນ້ອງ ແລ້ວກະຂໍຝາກເນາະ ພີ່ນ້ອງເນາະ ທ້າຍຄລິບນີ້ກະ ກໍຂໍຝາກໃຫ້ທັງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ລວມເຖິງຜູ້ໃຫຍ່ໃຈດີເນາະ ຝາກພິຈາລະນາເບິ່ງຄອບຄົວນີ້ແຫຼະ ຄອບຄົວນ້ອງເພິ່ນເນາະ ພີ່ນ້ອງເອີຍ ອາຍຸ 14 ປີ ຈາກບ້ານ ຈາກຕັ້ງແຕ່ອາຍຸ 13 ປີ ພີ່ນ້ອງ ເພື່ອວ່າໄປຫາເງິນຊື້ເຂົ້າຊື້ນ້ຳມາໃຫ້ທັງພໍ່ແມ່ໄດ້ຈຸນເຈືອໃນຄອບຄົວແດ່ປານນັ້ນເນາະ ພີ່ນ້ອງເນາະ. ເອົາເນາະ ກະຝາກເປັນກຳລັງອົກກຳລັງໃຈທັງນ້ອງເພິ່ນເນາະ ພີ່ນ້ອງເອີຍ. ເອົາ ລຸງໂນດຂໍຈົບຄລິບ ປິດຄລິບພຽງສ່ຳນີ້ກ່ອນເດີພີ່ນ້ອງ ພົບພໍ້ກັນໃນຄລິບໜ້າເນາະ ຊ່ວຍເປັນກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງເອີຍ ເພື່ອວ່ານ້ອງເພິ່ນກະຊິໄດ້ມີກຳລັງໃຈສູ້ຕໍ່ເນາະ. ແລ້ວຄລິບນີ້ກະຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງໜວດເບິ່ງໂດຍບໍ່ຂ້າມໂຄສະນາ. ຢູ່ດີມີແຮງ ລ່ຳໆລວຍໆ ເຮັງໆປັງໆ ເບິດສູ່ຄູ່ສູ່ຄົນ.